ວັດຖຸນອກກາຍເຂົ້າຄີງ. ໜຶ່ງ, ສິ່ງຂອງເຂົ້າຕາ. ຖ້າຫາກມີສິ່ງຂອງເຂົ້າຕາ, ຢ່າຍີ ຫຼື ຍ່ອງຕາເດັດຂາດ. ຖ້າເຮົາຫາກພົບເຫັນສິ່ງຂອງເຂົ້າຕາ, ເຮົາສາມາດນຳເອົາມັນອອກມາໄດ້ ໂດຍໃຊ້ແຈຜ້າແພມຸນທີ່ສະອາດ ແຕະແຈະເອົາມັນອອກມາ. ຄື ກໍລະນີທີ່ບໍ່ເຫັນຢູ່ຮິມຕາເບື້ອງລຸ່ມ ແລະ ເບື້ອງເທິງ, ຄວນປະຕິບັດໃຊ້ດັ່ງນີ້. ໜຶ່ງ, ບອກໃຫ້ຄົນເຈັບຜູ້ນັ້ນເອົາຜ້າອັດດັງ ແລ້ວສັ່ງຂີ້ມູກອອກແຮງໆ. ແລະ ກໍລະນີທີສອງກໍຄື ຖ້າຍັງບໍ່ອອກ, ໃຫ້ດຶງໜັງຕາເບື້ອງເທິງແລ້ວເອົາມາປົກເບື້ອງລຸ່ມ, ຂົນຕາເບື້ອງລຸ່ມຈະຊ່ວຍຂອງໜັງຕາເບື້ອງເທິງ ເຮັດໃຫ້ຂອງນັ້ນອອກໄດ້. ແລ້ວໃຊ້ຜ້າແພທີ່ສະອາດນຳມັນອອກມາ. ຖ້າຂອງເຂົ້າຕາຍັງຕິດຢູ່, ໃຫ້ເອົາຢາຢອດຕາມາຢອດ ເພື່ອນຳເອົາຂອງເຂົ້ານັ້ນອອກມາ. ຖ້າຍັງບໍ່ອອກ, ມັນອາດເຂົ້າຝັງໃນຕາ, ສະນັ້ນຢ່າພະຍາຍາມເອົາມັນອອກ ຫຼື ປ້າຍຢາຢອດຕາໃສ່ ແລ້ວອົກເອົາຜ້າແຊ່ນ້ຳໄວ້ ແລະ ຫຼັງຈາກນັ້ນໃຫ້ນຳເອົາໄປໂຮງພະຍາບານໂດຍດ່ວນ. ຂອງເຂົ້າດັງ. ຖ້າຫາກແມ່ນແກ່ນ ຫຼື ເມັດເຂົ້າຮູດັງ, ມັນຈະດູດຊຶມແລ້ວຕຶງຂຶ້ນ, ພະຍາຍາມເອົາອອກກ່ອນທີ່ມັນຈະຕຶງເບັງໄຂ່. ຖ້າເປັນແມງໄມ້, ມັນຈະອອກມາເອງ. ໜຶ່ງ, ບອກໃຫ້ຄົນເຈັບສັ່ງຂີ້ມູກຄ່ອຍແຮງເປັນບາດ, ເອົານິ້ວມືອັດຮູດັງໄວ້ເບື້ອງໜຶ່ງພ້ອມ. ສອງ, ພະຍາຍາມໃຫ້ຈາມໂດຍພິກໄທ ຫຼື ເອົາຂອງອ່ອນແຍ່ເຂົ້າດັງເພື່ອກວນໃຫ້ມັນຈາມອອກໄດ້. ເພາະຖ້າສິ່ງຂອງທີ່ເຂົ້າດັງເຮົາແລ້ວ, ຖ້າເປັນເມັດ ຫຼື ເປັນກ້ອນທຳມະດາ, ເຮົາສາມາດນຳມັນອອກມາໄດ້ໂດຍໃຊ້ວິທີດັ່ງກ່າວທີ່ເວົ້າມາ. ຖ້າເປັນແມງໄມ້ ຫຼື ເປັນສັດນ້ອຍຕ່າງໆບິນເຂົ້າດັງ, ມັນຈະອອກມາເອງ. ຖ້າເປັນເມັດ ເປັນແກ່ນ, ມັນຈະດຶງອອກມາບໍ່ໄດ້. ຖ້າຫາກໃຊ້ສອງວິທີແລ້ວຍັງບໍ່ອອກມາ, ໃຫ້ໄປບ່ອນສະຫວ່າງ ແລ້ວໃຊ້ໄຟສ່ອງເບິ່ງ, ບໍ່ໃຫ້ຄົນເຈັບແຫງນໜ້າຂຶ້ນ, ເຮົາເຫັນແກ່ນ ຫຼື ແມງໄມ້ຢູ່ທີ່ຮູດັງ. ຖ້າຫາກໃຊ້ແໜບນຳອອກມາໂດຍລະວັງບໍ່ໃຫ້ຖືກຮູດັງ ຫຼືວ່າຊຸກດັນຂອງທີ່ຄານັ້ນເຂົ້າໄປ. ຫຼັງຈາກນັ້ນໃຫ້ເອົາຢາມາປ້າຍບ່ອນໃດໜຶ່ງ, ຖ້າບໍ່ມີຢາຄວນໄປໂຮງໝໍ. ຂອງເຂົ້າຫູ. ວິທີແກ້ຂອງເຂົ້າຫູກໍຄື ໜຶ່ງ, ຢ່າເອົານ້ຳຢອດໃສ່ຫູ ເພາະຈະເຮັດໃຫ້ແກ່ນ ຫຼື ເມັດເຂົ້າຫູນັ້ນຕຶງ ຫຼື ໄຂ່ຂຶ້ນຢ່າງໃຫຍ່ ຈະເຮັດໃຫ້ເຮົາປວດ. ສອງ, ງ່ຽງຫູເບື້ອງທີ່ຂອງເຂົ້ານັ້ນ ເພື່ອໃຫ້ຂອງນັ້ນຕົກອອກມາ. ສາມ, ຖ້າເປັນແມງໄມ້ບໍ່ຕາຍ, ໃຫ້ຍ່ຽງໄຟສາຍເຂົ້າເບິ່ງເພື່ອໃຫ້ແມງໄມ້ໄຕ່ອອກມາ, ແລ້ວຫຼັງຈາກນັ້ນໃຫ້ເອົາຢາຢອດໃສ່ປະມານສອງສາມຢອດ. ສີ່, ຖ້າຫາກແມ່ນແກ່ນ ຫຼື ເມັດອັນໃຫຍ່ສ່ອງເບິ່ງບໍ່ເຫັນ, ຖ້າພໍເຮັດໄດ້ໃຫ້ເອົາຄີມປາຍແຫຼມຍາວບີບອອກ, ລະວັງຢ່າໃຫ້ເຂົ້າໄປໃນຮູຫູກວ່ານັ້ນອີກ. ຖ້າຫາກເອົາອອກຍາກ, ຕ້ອງສົ່ງໂຮງໝໍຢ່າງດ່ວນ. ໄມ້ສຽບ ຫຼື ໜາມປັກ, ໄມ້ສຽບບາດແຜພວກນີ້ຄວນອະນາໄມຮັກສາຄື ລ້າງໃຫ້ສະອາດ ແລ້ວເຊັດອ້ອມບາດແຜໂດຍນ້ຳສະອາດ ຫຼື ເຫຼົ້າ 90 ຫຼື ສະບູໃຫ້ສະອາດ ແລ້ວນຳເອົາເຂັມໄປລົນໄຟ ໃຊ້ໃນການບົ່ງເຊື້ອໃຫ້ດີແລ້ວ. ຖ້າວ່າມັນເຂົ້າເລິກ, ຕ້ອງໄດ້ສັກກັນພະຍາດນຳ ເພື່ອປ້ອງກັນພະຍາດເຂົ້າບາດ. ຖົງນ້ຳ ຫຼື ໜັງໂພງ. ແມ່ນບາດແຜທີ່ເກີດຈາກການໄຟໄໝ້. ໜຶ່ງ, ຢ່າຈັບໜັງໂພງຂອງແຜໄຟໄໝ້ເດັດຂາດ. ສອງ, ລ້າງມືໃຫ້ສະອາດ ເພື່ອຄວາມສະອາດ, ຄວາມປອດໄພຂອງການຮັກສາບາດແຜ. ສີ່, ເຊັດໜັງໂພງດ້ວຍເຫຼົ້າ 90 ຫຼື ຢາແດງ ແລະ ຢາດຳ. ຫ້າ, ໃຊ້ເຂັມອະເຊື້ອດ້ວຍການລົນໄຟ ແລ້ວແທງເຂົ້າຢູ່ຕີນຂອງສອງໜັງໂພງທັງສອງເບື້ອງ. ຫ້າ, ບີບນ້ຳຢູ່ໃນໜັງໂພງອອກດ້ວຍຜ້າແຊ່ນ້ຳສະອາດ. ຢ່າດຶງໜັງໂພງອອກເດັດຂາດ ເພາະມັນຈະເຮັດໃຫ້ແສບ ແລະ ອອກຮ້ອນ. ຫຼັງຈາກນັ້ນ, ທາຢາດ້ວຍຢາແດງ ຫຼື ຢາດຳ. ຖ້າໜັງໂພງໃຫຍ່ຫຼາຍເກີນໄປ, ຕ້ອງໄດ້ເອົາຜ້າແຊ່ນ້ຳປົກປິດໄວ້.